ກະຢ່າງທີ່ອາດຕະມາໄດ້ເກີ່ນໆໄວ້ ໃນຊ່ວງພັນສານີ້ເປັນຊ່ວງທີ່ເຮົາຊາວພຸດໄດ້ມີໂອກາດບຳເພັນບຸນກຸສົນຫຼາຍໆ. ນີ້ ບຸນໃນທາງພຸດທະສາສະໜານີ້ ອັນນັ້ນແຫຼະ ພວກພໍ່ພວກແມ່ເຮົາ ໃນບາລະມີ 10 ທັດ ເຮົາສາມາດເຮັດໄດ້ທຸກຢ່າງ. ນີ້ ຕັ້ງແຕ່ທານະບາລະມີ ສີລະບາລະມີ ປັນຍາບາລະມີ ອະທິຖານະບາລະມີ ສັດຈະບາລະມີ ຂັນຕິບາລະມີ ວິລິຍະບາລະມີ ນະ ອະທິຖານະບາລະມີ ໄລ່ໄປຈົນຮອດອຸເບກຂາບາລະມີ 10 ອັນ ນີ້ ເຮົາໄດ້ເຮັດ. ຈັ່ງໃນພັນສານີ້ ຖ້າຜູ້ໃດຕັ້ງຈິດຕັ້ງໃຈເຮັດ ແນວທີ່ເຮົາຈະໄດ້ ໜຶ່ງ ອະທິຖານະບາລະມີ ນີ້ ສອງ ສັດຈະບາລະມີ ສາມ ຂັນຕິບາລະມີ ນີ້ ທີ່ຈະເຫັນນະ ຢ່າງບາງຄົນນີ້ເນາະ ບາງຄົນຕັ້ງຈິດຕັ້ງໃຈໄວ້ວ່າ ໂອ້ ພັນສານີ້ຊິເຮັດຫຍັງເນາະ ໃຫ້ແກ່ຈິດແກ່ໃຈເຮົາ ຫາອີ່ຫຍັງໃຫ້ເປັນສາລະ ໃຫ້ເປັນບຸນເປັນກຸສົນ ເປັນທີ່ເພິ່ງທາງຈິດທາງໃຈເຮົາ. ນີ້ພໍເລີ່ມຄິດ ນີ້ພວກພໍ່ພວກແມ່ເຮົາ ເລີ່ມຄິດປຶບ ຕັ້ງໃຈວ່າ ຄິດໄດ້ແລ້ວກໍຕັ້ງໃຈວ່າ ພັນສານີ້ຊິໃສ່ບາດ ຊິມາໄຫວ້ພະຈຳສິນ ຈັ່ງຊີ້ນະ ນຳຄູບາອາຈານ ຜູ້ສິນ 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 ເຮົາຕັ້ງໃຈແລ້ວເຮົາລົງມືເຮັດ ສິ່ງທີ່ຈະເກີດຂຶ້ນຕາມມາມີອີ່ຫຍັງ? ຖ້າເຮົາເຮັດນະ ສິ່ງທີ່ຈະເກີດຂຶ້ນຕາມມາທີ່ເປັນບຸນເປັນບາລະມີນະ ຄວາມຕັ້ງໃຈໝັ້ນ ຕັ້ງຈິດຕັ້ງໃຈວ່າຊິບຳເພັນຄຸນງາມຄວາມດີ ວ່າຊິສ້າງຄຸນງາມຄວາມດີ ອັນນັ້ນລະເປັນອະທິຖານະບາລະມີ. ນີ້ໃດ ຕັ້ງໃຈເຮັດແຕ່ຮອດພັນສາ ບໍ່ຜິດບໍ່ພ້ຽນ ກໍຈະເປັນອະທິຖານະບາລະມີ. ເມື່ອຕັ້ງໃຈແລ້ວ ລົງມືເຮັດ ສິນໃດ ສິນໃດກໍໄດ້ມາຈຳສິນ ຍາຄູໄປບິນທະບາດຍາມໃດ ກາຍເຮືອນ ມື້ໃດກໍໄດ້ໃສ່ ຜູ້ມື້ບໍ່ປາ ຝົນຕົກແດດອອກ ນີ້ ໃຫ້ໄດ້ໃສ່ ໃສ່ຢູ່ໃສ່ ເປັນສັດຈະບາລະມີ ໄດ ເປັນສັດຈະບາລະມີເກີດອະໄລນະ? ເຮັດຕາມວາຈາ ເຮັດຕາມຄວາມຕັ້ງໃຈທີ່ໄດ້ຄິດໄວ້ ທີ່ໄດ້ເອີ່ຍອອກມາ ອັນນັ້ນແຫຼະຄືສັດຈະບາລະມີ. ເດ້ ເຫັນວ່າເຮົາເລີ່ມໄດ້ໂຕນີ້ ໄດ້ຫຍັງຕື່ມມາອີກ? ເຮົາເຮັດໄດ້ເດ້ ໄດ້ຂັນຕິບາລະມີ. ມັນເມື່ອຍ ມັນຂີ້ຄ້ານ ຝົນຕົກ ເຈັບໄຂ້ໄດ້ປ່ວຍ ພໍລຸກໄດ້ລຸກ ອົດເອົານະ ເປັນຂັນຕິບາລະມີ. ເຫັນບໍ່? ພວກພໍ່ພວກແມ່ເຮົາ ຄົນໂບຮານ ຫຼືແມ່ນແຕ່ສະໄໝທີ່ໂພທິສັດ ຫຼືເຫຼົ່າພະອະລະຫັນທີ່ເປັນອະສີຕິມະຫາສາວົກທັງຫຼາຍ ບຳເພັນຄຸນງາມຄວາມດີ ບຳເພັນແບບດຽວກັນນີ້ແຫຼະນະ ອັນນະ ໄດ້ຂັນຕິບາລະມີແລ້ວ ອີ່ຫຍັງອີກບາດນີ້ທີ່ເຮົາໄດ້? ໃສ່ບາດຄູ່ມື້ຄູ່ມື້ ທີ່ຍາຄູຜ່ານໄປ ຈະເປັນທານະບາລະມີ. ໄດ້ມາຈຳສິນພາວະນາກໍເປັນສີລະບາລະມີ. ນີ້ ໄດ້ຟັງເທດຟັງທຳ ເກີດຄວາມເຂົ້າຈິດເຂົ້າໃຈໃນສິນໃນທຳ ໃນການດຳລົງຊີວິດ ທີ່ຈະເຮັດໃຫ້ຕົວເອງມີຄວາມສຸກ ບໍ່ທຸກ ບໍ່ອຸອັງສັງຂະຍາເກີນໄປ. ອັນນີ້ເປັນປັນຍາບາລະມີ. ນີ້ຖ້າເຮົາສັງເກດດີໆ ຊ່ວງພັນສາ ຊ່ວງທີ່ເຮົາປະພຶດປະຕິບັດທຳ ມາຈຳສິນພາວະນາ ອັນນີ້ລະຄືການສ້າງບາລະມີ. ນັ່ງສະມາທິພາວະນາ ໄຫວ້ພະສວດມົນໄປ ຈິດໃຈມັນລະມັນວາງ ບໍ່ຄິດເຖິງສິ່ງທີ່ມັນກັດມັນກຸ້ມໃນຈິດໃນໃຈເຮົາຫັ້ນນະ ມັນວາງລົງໄດ້. ເຖິງບໍ່ຕະຫຼອດ 24 ຊົ່ວໂມງ 30 ນາທີ 10 ນາທີ 20 ນາທີ ຫຼື ສ່ຳໃດສ່ຳໜຶ່ງ ມັນກໍຍັງເປັນອຸເບກຂາບາລະມີໄດ້ຢູ່. ເຫັນບໍ່? ເພິ່ນຍາດໂຍມເຮົາເດ້ ນີ້ຍັງວ່າໃນຊ່ວງພັນສາ ຖ້າຜູ້ໃດໄດ້ເຮັດ ໄດ້ປະພຶດປະຕິບັດທີ່ວ່າມາ ຈະເຮັດໃຫ້ຄຸນນະທຳເຮົາ ໃນຈິດໃນໃຈເຮົາ ມັນສູງຂຶ້ນ ສູງຂຶ້ນ. ຕົວນີ້ ລອງເບິ່ງກໍໄດ້ ພວກພໍ່ພວກແມ່ເຮົາ ໃນພັນສາ ຄູບາອາຈານຄືກັນເດ້ ບໍ່ແມ່ນແຕ່ວ່າເປັນຍາດໂຍມ ບາງອາດບາງອົງຕັ້ງໃຈວ່າຊິໄຫວ້ພະບໍ່ຂາດ ແຕ່ເຮັດພົ້ນພັນສາໄປ ມັນຊິ ອູ້ຍ ໃຈນອກຈາກເບົາແລ້ວ ນອກຈາກເບົາແລ້ວກໍມັນຊິສະບາຍ ນີ້ ມັນຊິສະບາຍ ນີ້ນະ ເບົາສະບາຍ ບໍ່ເດືອດບໍ່ຮ້ອນ. ອັນນັ້ນລະຄືບາລະມີ. ບາລະມີນີ້ຄືການສ້າງ ຄືການສະສົມ. ໜຶ່ງ ສ້າງເດ້ ພໍ່ພໍ່ແມ່ເນາະ ເຮັດຫັ້ນນະ ລົງມືເຮັດ. ສອງ ສະສົມ ສະສົມເໝືອນກັບພາວະນາ ເໝືອນກັບພາວະນາປະທານກັບອະນຸລັກຂະນະປະທານ ສ້າງຄຸນງາມຄວາມດີຂຶ້ນມາ ແລ້ວກໍຮັກສາມັນໄວ້ ບໍ່ປະບໍ່ຖິ້ມ ບໍ່ປະບໍ່ຖິ້ມ. ມັນຊິທຸກຊິຍາກ ມັນຊິເມື່ອຍ ມັນຊິເປັນແນວໃດກໍຊ່າງ ໂອ້ ເຮັດ ແລ້ວເຮັດໄດ້ນັ້ນ ເຮັດໃຫ້ໃຈຂອງເຮົາມັນເຂັ້ມແຂງຂຶ້ນ ເຂັ້ມແຂງຂຶ້ນ. ໃນການສ້າງບາລະມີຂອງພໍ່ຂອງແມ່ເຮົາ ນີ້ ໃນຊ່ວງເທດສະການເຂົ້າພັນສານີ້ ຈຶ່ງເໝາະສຸດໆ. ເໝາະອັນໜຶ່ງກໍຄູບາອາຈານເຮົາເພິ່ນຢູ່ວັດເປັນປະຈຳກັນສ່ວນຫຼາຍ ຕົວນີ້. ອັນທີສອງ ມັນກໍເປັນລະດູຝົນ ອາກາດກໍບໍ່ຮ້ອນອົບເອົ້າເກີນໄປ ຕົວນີ້ ບໍ່ອົບບໍ່ເອົ້າເກີນໄປ. ນີ້ຈັ່ງວ່າພວກເຮົາໄດ້ມາໄຫວ້ພະຈຳສິນພາວະນາແບບນີ້ ຈຶ່ງຊື່ວ່າເປັນຜູ້ມາສ້າງບາລະມີ. ພະພຸດທະເຈົ້າເຫຼົ່າພະອະລະຫັນກໍເລີ່ມແບບພວກເຮົານີ້ແຫຼະ ເລີ່ມແບບດຽວກັນນີ້ແຫຼະ ຕັ້ງຈິດຕັ້ງໃຈໃຫ້ທານແດ່ ຮັກສາສິນແດ່ ມີຄວາມຕັ້ງຈິດຕັ້ງໃຈ ຄວາມຕັ້ງໝັ້ນທີ່ເປັນອະທິຖານະ ນີ້ ທີ່ເປັນອະທິຖານະບາລະມີ ເຮັດມາຈົນບາລະມີມັນເຕັມ ບາລະມີມັນພ້ອມ ນີ້ ກໍຈະເຮັດໃຫ້ປັນຍາເຮົານະ ມັນແທງຕະຫຼອດ ແທງຕະຫຼອດໃນຄວາມຈິງທີ່ເປັນອະລິຍະສັດ. ຄວາມຈິງທີ່ເປັນອະລິຍະສັດ ກໍຄືສິ່ງທີ່ພະພຸດທະເຈົ້ານຳມາສະແດງແກ່ປັນຈະວັກຄີ ທີ່ເຮົາສູດໃນບົດທຳມະຈັກກັບປະວັດຕະນະສູດ. ປັນຍາແທງຕະຫຼອດໃນຄວາມຈິງທີ່ວ່າ ອັນນີ້ເດີທຸກ ຢ່າໄປເຂົ້າໃຈວ່າມັນສຸກໃດ. ຢ່າງສົມມຸດວ່າ ເອົ້າ ເ ວາມເກີດນີ້ເປັນທຸກເດີ້ ຢ່າໄດ້ໄປຫຼົງເຂົ້າໃຈວ່າມັນສຸກໃດ ນັ້ນແຫຼະ ຂອງພໍ່ຂອງແມ່ເຮົານີ້ ຄວາມເຖົ້າ ຄວາມແກ່ ຄວາມຊະລາໝູ່ນີ້ ຍັງບໍ່ເຫັນງ່າຍໃນຫົວຂອງພໍ່ແມ່ວ່າມັນທຸກ ແຕ່ວ່າຄວາມເກີດນີ້ ບາງຄົນອາດຈະຖຽງຢູ່ຄວາມເກີດນະ ເພາະວ່າຄົນຍັງຢາກເກີດຢູ່ ສັດທັງຫຼາຍຍັງຢາກເກີດຢູ່ ແຕ່ວ່າໂດຍສະພາວະການເກີດນີ້ເປັນຄວາມທຸກອີ່ຫຼີ ຕໍ່ໃຫ້ເຄື່ອງມືຄູ່ມື້ນີ້ ພວກພໍ່ພວກແມ່ ເຄື່ອງມືດີນະ ໄປຄອດໃນໂຮງໝໍມັນງ່າຍ ງ່າຍ ງ່າຍ ງ່າຍກວ່າໝໍຕຳແຍໃນສະໄໝກ່ອນ ແຕ່ກໍຍັງລຳບາກ. ໄປຄອດໃນໂຮງໝໍກໍເລືອດອອກຄືກັນແມ່ນບໍ່ ພວກພໍ່ພວກແມ່ເຮົາ ຫຼືວ່າອອກງ່າຍໆ ບໍ່ມີເລືອດອອກຈັ່ງຊີ້ ມີຢູ່ບໍ່ແບບນີ້ກະ ຮະ ລູກເຮົາຫັ້ນນະ ລູກເຮົາຫຼານເຮົາກໍຍັງອັນນັ້ນຢູ່ ແມ່ກໍຍັງໄດ້ນອນພັກຟື້ນຢູ່ປະມານຈັກມື້ ຮະ ປະມານ 3 ມື້ນີ້ນະ ຄູ່ມື້ນີ້ເດ້ ແຕ່ກ່ອນມັນເປັນທິດເປັນເດືອນ ເອີ້ນວ່າຢູ່ກຳ ເພິ່ນເອີ້ນວ່າຢູ່ກຳ ນີ້ມັນທຸກນະ ເປັນແນວນັ້ນ ພວກພໍ່ພວກແມ່ເຮົາ ນີ້ ເມື່ອບາລະມີພ້ອມ ປັນຍາເຮົາມັນພ້ອມ ກໍຈະແນມເຫັນຄວາມຈິງຂອງຊີວິດທີ່ມັນເປັນອະລິຍະສັດ. ເຮົາລະເຫັນອັນອື່ນນີ້ ເຫັນງ່າຍຢູ່ ຢ່າງຜູ້ໃດທຳມາຄ້າຂາຍກໍຊິຮູ້ວິທີການຫາເງິນຫາຄຳ ຮູ້ວິທີການລ້ຽງລູກ ນັ້ນນະ ແຕ່ວ່າປັນຍາອັນນີ້ ມັນຍັງບໍ່ແມ່ນປັນຍາທີ່ນຳເຮົານີ້ອອກຈາກວັດຕະສົງສານຢ່າງແທ້ຈິງ. ຕ້ອງປັນຍາທີ່ໄປແນມເຫັນອະລິຍະສັດ ອັນນີ້ເດີທຸກ ອັນນີ້ເດີເຫດຂອງທຸກ ອັນນີ້ເດີຄວາມດັບທຸກ ອັນນີ້ເດີຫົນທາງທີ່ຊິເຮັດໃຫ້ເຖິງຄວາມດັບທຸກ. ນີ້ ປັນຍາບາລະມີທີ່ມັນເຕັມມັນພ້ອມແລ້ວ ສ່ອງເຫັນຕົວນີ້ ເຮົາກໍຈະລະຈະວາງ ວາງອັດຕາຕົວຕົນ ອາສະວະກິເລດທັງຫຼາຍ ທີ່ປຽບຄືກັນກັບຂີ້ໝ້ຽງ ຂີ້ໝ້ຽງທີ່ເກາະຢູ່ໃນຈິດໃນໃຈເຮົາ ມັນກໍຄ່ອຍຄຸອອກ ຄຸອອກນະ ມັນກໍຈະເປັນຈິດທີ່ບໍລິສຸດ ມີສະຕິ ມີປັນຍາບໍລິບູນຢູ່. ອັນນີ້ ເມື່ອເຖິງຕົວນັ້ນແລ້ວນະ ຕໍ່ໃຫ້ເຮົາເຈັບໄຂ້ໄດ້ປ່ວຍ ພວກພໍ່ພວກແມ່ເຮົາ ຕໍ່ໃຫ້ເຮົາເຈັບໄຂ້ໄດ້ປ່ວຍ ເຖົ້າໄດ້ສັກໄມ້ບໍ່ເຖົ້າໄປ ໃຈກໍຊິບໍ່ກະວົນກະວາຍ ໃຈກໍຊິບໍລິສຸດບໍລິບູນ ມີຄວາມສຸກຢູ່ໃນຫັ້ນ. ເປັນແນວນັ້ນໃດ ນີ້ ທັງຫຼາຍທັງປວງ ກໍເລີ່ມຕົ້ນຈາກການສ້າງບາລະມີແບບເຮົານີ້ແຫຼະ ເຮັດແບບນີ້ ປະພຶດປະຕິບັດແບບນີ້. ຍາມທີ່ຍັງບໍ່ທັນເຖິງ ຍາມທີ່ເຮົາຍັງບໍ່ທັນເຖິງ ປັນຍາເຮົາຍັງບໍ່ຫຼາຍ ນີ້ ຄວາມພ້ອມຂອງບາລະມີມັນຍັງບໍ່ທັນເຕັມ ແຕ່ຈະເຮັດໃຫ້ເຮົານີ້ເປັນຜູ້ປະສົບກັບຄວາມໂຊກດີ ປະສົບກັບຄວາມສຸກ ຄວາມໂຊກດີ ຄວາມສຸກແນວໃດ? ເຮັດໃຫ້ເຮົາໄປເກີດໃນສະຫວັນໄດ້ງ່າຍ ພວກພໍ່ພວກແມ່ ເກີດມາເປັນມະນຸດກໍຈະເປັນຜູ້ປະສົບກັບຄວາມສຸກ ປະສົບກັບຄວາມໂຊກດີ. ພວກພໍ່ພວກແມ່ລອງສັງເກດເບິ່ງກໍໄດ້. ບາງຄົນເນາະ ບາງຄົນຊື້ເລກ ເຮົາເວົ້າກ່ຽວກັບຊື້ເລກຊະ ຊ ຊື້ 10 ເທື່ອ 20 ເທື່ອກໍບໍ່ຖືກເດ້ ເພິ່ນຫັ້ນນະ ບໍ່ຖືກຈັກເທື່ອຊື້ເລກ. ແຕ່ບາງຄົນຫັ້ນນະ ຊື້ເທື່ອດຽວກໍຖືກ. ບາງຄົນມັນເປັນຫຍັງຄືເປັນຈັ່ງຊັ້ນ? ບາງຄົນເຮັດວຽກ ເອົາ ສົມມຸດເອົາ ຜູ້ນີ້ອັນນັ້ນເນາະ ຜູ້ນີ້ຂາຍໝາກແຕງຈັ່ງຊີ້ ຂາຍແນວໃດກໍບໍ່ລວຍ. ແຕ່ວ່າຜູ້ນັ້ນຂາຍ ໂອ້ຍ ລວຍເອົາ ລວຍເອົາ ອັນດຽວກັນ. ມັນເປັນຫຍັງຄືເປັນຈັ່ງຊັ້ນ? ຍ້ອນປຸບເພກະຕະປຸນຍະຕາ ການສະສົມບຸນໃນປາງກ່ອນຂອງຄົນເຮົາມັນຕ່າງກັນ, ການສ້າງບາລະມີນະມັນຕ່າງກັນ. ນີ້ ຄົນທີ່ມີບາລະມີຫຼາຍແລ້ວ, ຄົນທີ່ມີຄຸນຄວາມດີພ້ອມແລ້ວນີ້ ຈະເຮັດໃຫ້ເປັນຜູ້ໂຊກດີ. ພວກເຮົາເຈົ້າຂ້ອຍຄືກັນ, ເຮົາສັ່ງສົມບຸນບາລະມີໄວ້ ຕອນທີ່ຍັງບໍ່ທັນເຖິງມັກຜົນນິບພານ ກໍຈະກາຍເປັນຜູ້ໂຊກດີ. ນີ້ເປັນຜູ້ໂຊກດີ, ຄົນບໍ່ມັກມາຄົດມາໂກງເຮົາ, ຄົນບໍ່ມາອິດສາບັງບຽດເຮົາ. ນີ້ ເຫັນບໍ່? ຄົນຊ່ອຍເຫຼືອເກື້ອກູນເຮົາ ນີ້ຍ້ອນບຸນກຸສົນທີ່ເຮົາໄດ້ເຮັດໄວ້. ຕາຍໄປແລ້ວກໍໄປເກີດໃນສະຫວັນ. ແຮ່ງຖ້າຜູ້ໃດໄດ້ມາຈຳສິນພາວະນາແບບນີ້ ອອກຕົນຍາດໂຍມເຮົາ ເຮົາຝຶກ ເວລາໄປເກີດໃນສະຫວັນ ອາດຕະມາມັກເວົ້າຢູ່ຕະຫຼອດ ຈະເປັນຜູ້ມີສັນຍາທີ່ດີ ຄືຈື່ໄດ້. ຈື່ໄດ້ວ່າ ໂອ້ ຕົວເອງເຄີຍມາຖືເຂົ້າ ເຄີຍມາຈຳສິນພາວະນາ ນີ້ຈະມີສັນຍາ ເອີ້ນສັນຍາຕິດໄປ ແລ້ວກະບໍ່ລືມການປະພຶດປະຕິບັດທຳ, ບໍ່ເພີດເພີນກັບຄວາມສຸກທີ່ເປັນທິບພະສົມບັດທັງຫຼາຍນັ້ນເກີນໄປ. ນີ້ ແນວນັ້ນເດ້ ຄົນທີ່ເທວະດາຕົນໃດຊ່ວງເປັນມະນຸດ ທີ່ບໍ່ຄ່ອຍໄດ້ຈຳສິນພາວະນາ ໃຫ້ທານ ຫຼືບໍ່ຄ່ອຍໄດ້ນຶກຢູ່ ເວລາໄປເກີດໃນສະຫວັນນັ້ນ ຈະເພີນຢູ່ກັບທິບພະສົມບັດທັງຫຼາຍ. ນີ້ ສຸກທີ່ເປັນທິບເພີນຢູ່ໃນຫັ້ນ ບໍ່ຄ່ອຍໄດ້ປະຕິບັດທຳ. ເມື່ອສິ້ນອາຍຸໄຂ ກໍຈະເປັນເຫດໃຫ້ບາບອະກຸສົນມັນນຳເຮົາອອກ. ເຫັນບໍ່ ໃນເລື່ອງສຸປະຕິດຖິຕະເທບພະບຸດ ພວກເຮົາເຄີຍໄດ້ຍິນຄູບາອາຈານເພິ່ນເທດ ເທດອັນນັ້ນເດ້ ປຸນນະຊະວິໄຊສູດນະ. ນີ້ ເທວະດາທີ່ຊື່ວ່າສຸປະຕິດຖິຕະເທບພະບຸດນີ້ນະ ໄປເກີດໃນສະຫວັນເປັນເທວະດາ ແລ້ວເພີດເພີນຢູ່ໃນຫັ້ນແຫຼະ. ນີ້ ບາດໃກ້ຊິຕາຍແລ້ວນັ້ນແຫຼະ ບາດນີ້ ຄົນບໍ່ໄດ້ປະພຶດປະຕິບັດຈຳສິນພາວະນາທີ່ນັ້ນນີ້ ຮ້ອນຮົນ ກະຍັງດີທີ່ລາວມີໝູ່ນະ ໝູ່ລາວເທວະດາອີກຕົນໜຶ່ງ ພາໄປເຂົ້າເຝົ້າພະພຸດທະເຈົ້າ. ພະພຸດທະເຈົ້າກໍຮຽນ ບອກໃຫ້ປະພຶດປະຕິບັດທຳ ເອີ້ນວ່າ ເອົາຄາຖານີ້ໄປຮຽນເດີ. ຄູບາອາຈານເຮົາເອົາມາເທດໃນງານມົງຄຸນເຮືອນປຸນນະຊະວິໄຊສູດ ວ່າເປັນຄາຖາຕໍ່ອາຍຸນະ. ນີ້ ພຸດທະເຈົ້າປະທານໃຫ້ ລາວກໍຮຽນເອົາໄປປະພຶດປະຕິບັດ ຈຶ່ງລອດພົ້ນໄດ້. ພວກເຮົານີ້ໄດ້ປຽບຫຼາຍ ຖ້າເຮົາບໍ່ປະບໍ່ຖິ້ມການປະຕິບັດໄດ໋ ເຖິງບໍ່ໄດ້ມາວັດກະຊ່າງ ແຕ່ວ່າເຮົາບໍ່ປະບໍ່ຖິ້ມການປະພຶດປະຕິບັດທຳ ຈະໄດ້ປຽບກວ່າຄົນທີ່ໃຫ້ທານຢ່າງດຽວ. ຄືຈຳສິນພາວະນາ ຟັງເທດຟັງທຳຈາກພໍ່ແມ່ຄູບາອາຈານ ແລະ ຈະເລີນສະມາທິພາວະນາ. ອັນໃດ ນີ້ລະເດີ ຈັ່ງວ່າເ ປັນການ ອັນນັ້ນ ບຳເພັນບາລະມີໃນຊ່ວງພັນສາທີ່ເຮົາບໍ່ຄວນພາດ ແຕ່ລະພັນສາ ແຕ່ລະພັນສາ ນີ້ ເຮັດຢູ່ຕະຫຼອດ ກໍຈະເປັນບຸນກຸສົນອັນໃຫຍ່ ເປັນການສ້າງບາລະມີອັນໃຫຍ່ເດີ ຝາກໄວ້ເນາະ ເປັນຍາດໂຍມເຮົາ. ເອົາລະເນາະ ທ້າຍທີ່ສຸດ ອາດຕະມາພາບກ່າວສິນອານພະລະນ້ອຍ ກະສົມຄວນແກ່ເວລາ. ທ້າຍສຸດນີ້ກໍຂໍອ້າງເອົາຄຸນພະສີລັດຕະນະໄຕ ຄຸນສິນ ຄຸນທຳ ຄຸນງາມຄວາມດີທັງຫຼາຍ ຈົ່ງມາປົກປ້ອງຄຸ້ມຄອງ ຄູບາອາຈານ ຜູ້ຊ່ວຍເນນ ຕົນຍາດໂຍມ ໃຫ້ປະສົບພົບພໍ້ກັບຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ສົມຄວາມມຸ່ງມາດປາດຖະໜາໃນສິ່ງທີ່ຊອບປະກອບໂດຍທຳເບິດທຸກທ່ານທຸກອົງ ທຸກຜູ້ທຸກຄົນດ້ວຍເທີ້ນ.